ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຈັດພິທີມອບໃບຕາຕັ້ງໃຫ້ຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວສະໄໝທີ 9 ຫຼັງຈາກສຳເລັດກອງປະຊຸມຜູ້ແທນພະສົງທົ່ວປະເທດສະໄໝທີ 9 ແລະ ຮັບຮອງຄະນະບໍລິຫານງານຊຸດໃໝ່. ພິທີມອບຮັບໃບຕາຕັ້ງໃຫ້ຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ຖືກຮັບຮອງໃນກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ຂອງສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຈັດຂຶ້ນໃນວັນທີ 24 ທັນວາ 2025 ທີ່ຫໍທຳມະສະພາ ໃຫ້ກຽດມອບໂດຍ ພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ, ພະເຖລານຸເຖລະ, ຜູ້ຊົງຄຸນວຸດທິ ແລະ ພຸດທະສາສະນິກະຊົນເຂົ້າຮ່ວມ. ຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນສະໄໝທີ 9 ທີ່ໄດ້ຮັບໃບຕາຕັ້ງໃນຄັ້ງນີ້ມີທັງໝົດ 99 ອົງ, ໃນນີ້ມີຄະນະກຳມະການບໍລິຫານງານປະຈຳການ 26 ອົງ, ມີຄະນະປະທານສູນກາງອົງການພຸດທະສາສະໜາສຳພັນລາວເກົ້າອົງ, ປະກອບມີພະອາຈານໃຫຍ່ ມະຫາເວດ ມະເສໄນ ເປັນປະທານສູນກາງອົງການພຸດທະສາສະໜາສຳພັນລາວຊີ້ນຳລວມ, ພະອາຈານໃຫຍ່ ມະຫາຄຳມາ ປັນຍາວິຈິດ ເປັນຮອງປະທານ, ພະອາຈານໃຫຍ່ ບຸນສວນ ພັນທະວົງ ເປັນຮອງປະທານຜູ້ປະຈຳການ, ພະອາຈານອະທິປະໄຕ ໄມຕີຈິດ ເປັນຮອງປະທານຄວບຫົວໜ້າຫ້ອງການບໍລິຫານງານ, ພະອາຈານ ວັນຄຳ ວົງສາສຸລິນ ເປັນຮອງປະທານຄວບຫົວໜ້າກຳມາທິການປົກຄອງສົງ, ພະອາຈານ ພວງປະເສີດ ພູມມາວົງ ເປັນຮອງປະທານຄວບຫົວໜ້າກຳມາທິການສຶກສາສົງ, ພະອາຈານ ສີທົນ ໄຊຍະວົງສອນ ເປັນຮອງປະທານຄວບຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ, ພະອາຈານ ບຸນທະວີ ປະສິດທິສັກ ເປັນຮອງປະທານຄວບຫົວໜ້າກຳມາທິການສາທາລະນູປະການ, ພະອາຈານປະລິນຍາເອກ ດຳລົງ ພິມມະຈັກ ເປັນຮອງປະທານຄວບຫົວໜ້າກຳມາທິການຕ່າງປະເທດ. ໃນໂອກາດນີ້, ພະອາຈານໃຫຍ່ ມະຫາເວດ ມະເສໄນ ໄດ້ມອບໃບກຽດຕິຄຸນໃຫ້ແກ່ພະສົງທີ່ໄດ້ປະກອບສ່ວນຜົນງານໃນໄລຍະຜ່ານມາ ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດ ສະໄໝທີ 8 ພ້ອມທັງໄດ້ໂອ້ລົມ ແລະ ຍ້ອງຍໍຊົມເຊີຍຜົນສຳເລັດອັນພົ້ນເດັ່ນ ທີ່ພະເຖລານຸເຖລະ ແລະ ກຳມາທິການສູນກາງອົງການພຸດທະສາສະໜາສຳພັນລາວທຸກອົງ ເຮັດສຳເລັດທຸກໜ້າທີ່ ເປັນຕົ້ນ ການນຳພາຈັດຕັ້ງປະຕິບັດມະຕິນຳພາປະຕິບັດກອງປະຊຸມໃຫຍ່ຜູ້ແທນສົງທົ່ວປະເທດຄັ້ງທີ 8 ເປັນການປະກອບສ່ວນສຳຄັນເຂົ້າໃນການປະຕິບັດວິໄສທັດ ແລະ ແຜນວຽກຈຸດສຸມ 5 ປີ, ການປັບປຸງທຳມະນູນສົງລາວ ແລະ ທຳມະນູນປົກຄອງສົງລາວ ໃຫ້ແທດເໝາະກັບສະພາບແວດລ້ອມການເມືອງ ແລະ ສັງຄົມໃນໄລຍະໃໝ່ ໃຫ້ມີຜົນສຳເລັດຢ່າງຈົບງາມ.